ບາຍດີພີ່ນ້ອງ ສະບາຍດີ. ອອກມານາກ່ຽວເຂົ້າບັດນີ້. ຮະ? ມາກ່ຽວເຂົ້າຊ່ວຍສ່ຽວບັດນີ້. ໄປສ່ຽວ ໄປກ່ຽວເຂົ້າຊ່ວຍສ່ຽວໄມ້ເພິ່ນບັດນີ້ພີ່ນ້ອງເອີຍ. ແຕ່ລະປີມີແຕ່ເພິ່ນມາຊ່ວຍ, ປີນີ້ຊິໄປຊ່ວຍເພິ່ນກ່ອນ. ເຂົ້ານາ ວິວເຂົ້ານາພີ່ນ້ອງເອີຍ. ໂອ້ ງາມຂະໜາດນີ້ ເຂົ້າຂ້ອຍເອງເດ້. ອັນນີ້ເພິ່ນກໍກ່ຽວໄດ້ມື້ໜຶ່ງສອງມື້ແລ້ວ ແລ້ວໄວ້ເຮົາໄປກ່ຽວເນາະ ຕົວນີ້. ປີນີ້ລະຄົນຊິໄດ້ເຂົ້າ ຟ້າສົ່ງຜົນດີພີ່ນ້ອງເອີຍ, ສົ່ງຫຼາຍໆ ຈົນບໍ່ມີນ້ຳ ຈົນນ້ຳນາຈົນບໍ່ຂາດ. ໂອ້ ບິນໄປເສີຍນົກ. ໄກເຕີບພີ່ນ້ອງເອີຍ, ຍ່າງໄປຫານາສ່ຽວນີ້ ແຕ່ນາສ່ຽວກັບນາຂ້ອຍກໍໄກເຕີບ. ຂ້າມຢູ່ພັນນາໜຶ່ງເດ້ ຮອດແລ້ວນີ້ ນີ້ຖຽງນາເພິ່ນ. ໂອ້ ເຂົ້າເພິ່ນກໍງາມເຕີບເດ້ນີ້ ແມ່ນລະ ແມ່ນເຂົ້າເພິ່ນລະນີ້. ຫຼາຍບໍ່ນ້ຳຫັ້ນ? ວ່າຊິໄດ້ກ່ຽວເຂົ້າບໍ່ຢ່າງນ້ຳ ໄດ້ກ່ຽວ ໄດ້ຢ່າງນ້ຳແລ້ວນີ້ເນາະ. ຮອດນາເພິ່ນແລ້ວ. ໂອ້ຍ ບາດຕີນເດ້. ໂອ້ ຈັນ ຄົນຜູ້ບ່າວ. ບໍ່ ຂະຍ້ອນ ຂ້ອຍຂີ່ລົດໄປທາງນັ້ນ ກໍວ່າຈັນບໍ່ກ່ຽວບໍ່ເຂົ້າ ເພິ່ນວ່າກ່ຽວ ເພິ່ນວ່າກ່ຽວ ຊະມາຍ່າງເລາະເສີຍຢູ່. ເປັນຈັ່ງໃດຫາງລາຍ? ມັນບອກປ່ອຍຂາເປັນບາດ ສີ່ຫ້າມື້ ສີ່ມື້ ພໍດີແຫຼະ. ອັນນີ້ກ່ອນ ເອົາມາກ່ອນ ສະບາຍແລ້ວ ບາດນັ້ນເຂົາກໍປຸມໄປໃສ່ ຍັງແຕ່ເຂົາທ່າສະໂລເພິ່ນເຈັດໄຮ່ ແປດໄຮ່ ປຸມໃສ່ກໍພໍດີ. ເຮົາໄປຊ່ວຍເພິ່ນກ່ອນ. ເຂົານຶກຂອງເປັນຕົ້ນ ປູກໄປເບິດແລ້ວ ປູກໝົດ ຈະໄດ້ຊ່ວຍຄືກັນ. ມາກ່ຽວເຂົ້າ ບັດນີ້ມາກ່ຽວເຂົ້າອີກ ພີ່ນ້ອງເອີຍ. ປ້າປັບປະເພດທາງຈະໂລດນະ. ນັ້ນວ່າເຈົ້າບໍ່ນັ່ງວ່າກະທະນາເບິ່ງຫັ້ນ ໂອ້ຍ ທາງແລ້ວ. ອັນນີ້ດຳນຳເພິ່ນ ຈະແລ່ນນຳເພິ່ນເລີຍ. ອັນນີ້ດຳນຳເພິ່ນ ຈົນວ່າຄູ່ຄົນໄດ໋ ເພິ່ນຈະຂີ່ໃຫ້ເຈົ້າ ທັບທັງຫວ່າງກາງ ທັງຫວ່າງຂໍ. ບໍ່ມີນ້ຳຫຼາຍ. ເຈົ້າເອີ້ນບໍ່ໃຫ້ເວົ້າ. ຕົ້ມຕາງ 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 ຕົ້ມຕາງ. ມັນຝົນຫຼາຍໆນະ ທຳມະດານ້ຳ ມັນໜ້າວ່າ 4-5 ວັນຫຼັງນີ້ເອີຍ. ນີ້ຊິຕິສັງ ມັນຂຶ້ນອາມາເບິ່ງນີ້. ສະບາຍນະ ຈະກ່ຽວລະ. ອ້າວ ແລ້ວໄຮ່ລະພີ່ນ້ອງເອີຍ ລົງມາຄາວດຽວ ແລ້ວວັບລະ. ຊິລົງໃສ່ໄຮ່ໃໝ່. ໂອ້ ເຂົ້າຕາກ້ອງ. ເຂົ້າເຫຼືອງເຕັມທົ່ງແລ້ວນີ້ ເຫຼືອງແລ້ວເດ້. ເບິ່ງບັນຍາກາດ ທ້ອງໄຮ່ທ້ອງນາ. ເຫຼືອງງາມຂະໜາດ. ນີ້ເນາະ ເພິ່ນບໍ່ລົ້ມເນາະ. ເອະ ເອະ ໂອ້ຍ ມີຫຍັງຄົກ. ໂອ້ ຕົກຂຸມ. ໂອ້ຍ ມີແຕນເດີ. ມີແຕນບໍ່? ຈະບໍ່ໄດ້ເປັງບໍ່ດຳນານະ ເປັງແລ້ວມັນບອກບໍ່ໝົດເນາະ. ເປັງກໍ ເປັງຜູ້ໃໝ່ຜູ້ເປັງບໍ່ຊິປະທາງ. ເປັງຄືກັນເລີຍກະ ຫາລູກຊາຍເດ້ ປ່ອຍລົງມາ. ເອີ ຫາທ້ອງລາວກໍໄຫຼລົງມາ. ເປັງລົງມາຫຼາຍໆ. ຊາມັນຊິໝົດເນາະ ມັນຝົນບໍ່ຕົກຫຼາຍມັນກໍແຫ້ງແລ້ວປານນີ້. ທຳມະດາແຖວນີ້ແຫ້ງໄວກວ່າໝູ່ເດ້ແຖວນີ້. ມັນຝົນທີ່ຢາກຕົກອັນນີ້ເລີຍຢູ່. ໜ້າໃສ່ເສື້ອກໍມາ. ໂມ່ບໍ່ຖືບໍ່ຈະແດງ. ເອົ້າ ໄດ້ສາມໄຮ່ລະ. ວ່າຈະໃຫ້ທີ່ດີກໍບໍ່ເອົາ. ວ່າຊິກ່ຽວຕໍ່ກໍເບິ່ງສະພາບອາກາດ ຄືວ່າຢາກຄຶ້ມໆຢູ່ ພີ່ນ້ອງເອີຍ. ແຕ່ເຊື່ອວ່າຍັງເປັນຄຶ້ມໆຢູ່ ຂີ້ຄ້ານຫອບພອນເຂົ້າເພິ່ນວ່າ. ກໍຍັງວ່າທີ່ແນມບໍ່ເຂົ້າ ຄືບໍ່ເຫັນຂຶ້ນ. ເອີ ຂ້ອຍມາ 6 ໂມງປາຍ. ມັນກຳລັງ 9 ໂມງປາຍ. 9 ໂມງປາຍເທົ່ານັ້ນ. ເອົາອີກບໍ່ໄຮ່ໜຶ່ງ ເອົາອີກບໍ່ໄຮ່ໜຶ່ງ. ເອົາແຫຼະ ເອົາໂລດໄດ໋ແມ່. ເອົານ້ຳ ໃຫ້ນ້ຳລົງມາແດ່ ກ່ຽວອີກໄຮ່ໜຶ່ງ. ກ່ຽວໄຮ່ໜຶ່ງເພິ່ນວ່າ ກ່ຽວອີກໄຮ່ໜຶ່ງ ກ່ຽວໄຮ່ໜຶ່ງ ເອົານ້ຳລົງມາແດ່. ກຳລັງອັນນ່າ 9 ໂມງປາຍນີ້. ພວມ 9 ໂມງເທົ່ານັ້ນ. ມາ ມາ ອັນນ່າ ມາເອກ ພໍແລງພໍໄດ້ອີກໄຮ່ໜຶ່ງເດ້. ອ່ະ ເລີ່ມໃໝ່ພີ່ນ້ອງເອີຍ ເລີ່ມຕໍ່. ບາງຢ່າງນີ້ວ່າຊິເຊົາ ວ່າຊິພັກຜ່ອນ ຄິດວ່າມັນຊິບໍ່ແດດ ມາເຫັນແດດອອກມາກໍຍ່ອງຕໍ່ອີກ. ຊ້ຳຕໍ່ອີກໄຮ່ໜຶ່ງເພິ່ນວ່າ ເອົາອີກໄຮ່ໜຶ່ງກໍບໍ່ຊິເອົາ. ໄຮ່ໜຶ່ງ ໄຮ່ໜຶ່ງ. ຄັນຊິແລ້ວບໍ່ແລ້ວກໍປະ ແຕ່ລະລາທີ່ຂ້າງລ່າງນີ້ປະ. ແລ້ວ ແລ້ວ ມາກໍເມຍມາຊ່ວຍສ່ຽວພີ່ນ້ອງເອີຍ. ດົນແລ້ວບໍ່ໄດ້ມາຊ່ວຍເພິ່ນ ມີແຕ່ເພິ່ນໄປຊ່ວຍ ກໍເລີຍມື້ນີ້ໄດ້ມາຊ່ວຍເພິ່ນ ຊາມເຂົ້ານາຂ້ອຍສຸກ ເພາະວ່າເຂົ້ານາຂ້ອຍຍັງຂຽວຢູ່ ກໍເລີຍໄດ້ມາຊ່ວຍສ່ຽວກ່ອນ. ເບິ່ງບັນຍາກາດ ໂອ້ ອັນທາງນັ້ນເຂົາກໍກ່ຽວຂະໜາດນັ້ນນະ. ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງເອີຍ. ກ່ຽວຫວານ. ເອົາ ຂຶ້ນລະພີ່ນ້ອງເອີຍ ຂຶ້ນມາທ່ຽງລະ ພັກຜ່ອນ ພັກຜ່ອນຕອນທ່ຽງ ຕອນແລງຍັງຄ່ອຍລົງໃໝ່. ເບິ່ງກອງເຂົ້ານີ້ ໂອ້ ໄດ້ສອງພາເດ້ເນາະ. ເອົາຕົວນັ້ນມາໃສ່ຊິເຄິ່ງ. ເອີ. ແຄ່ຈະກ່ຽວເກົ່າດອກ ຢ່າມັນລາ ລາຈັກຊິມາ. ເອີ ປີແລ້ວເພິ່ນຊື້ຊອງ ມັນບໍ່ເຂົ້າ. ບັນຍາກາດຢູ່ຖຽງໄຮ່ຖຽງນາ. ອັນນີ້ເຂົ້າກ່ຽວແລ້ວລະ. ໂອ້ ອາກາດມື້ນີ້ກໍເປັນຄຶ້ມໆຢູ່ເນາະ ແບບຝົນຊິຕົກນີ້. ເຮັດອີ່ຫຍັງອັນນີ້? ຂາຍຜັກບໍ່? ກ່ອງເທົ່າໃດຜັກນີ້ ຊິຊື້ເອົາຊ່ວຍ. ນອນ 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 ນອນ. ຜັກຂາຍ. ເດັກອ່ອນກອມລູກ. ຄລິບນີ້ກະມີແຕ່ສ່ຳນີ້ລະພີ່ນ້ອງເອີຍ. ກໍຝາກຕິດຕາມຄລິບຕໍ່ໄປເດີພີ່ນ້ອງເດີ. ໃຊ່ປາ ຮະ ໃຊ່ ນ້ອງນີ້ນີ້ບໍ່? ປາຄັງບໍ່? ເດ້ ປາຄັງເອີຍ. ໂອ້ ນີ້ບໍ່ຊິຕົ້ມ. ໂອ້ ເບິ່ງປານີ້ພີ່ນ້ອງເອີຍ. ມີແຕ່ປາເຂັງຕົວນັ້ນ. ມີແຕ່ປາເຂັງບໍ່? ໂອ້ ປາລົງຕອນນີ້ເນາະ. ປາລົງຕອນ. ມີແຕ່ປາເຂັງ. ເດ້ ເອົ້າ ຫຼຸດແລ້ວ ເອົ້າ. ເອົ້າ ເອົ້າ ເອົ້າ. ແຊບປະ. ໃຊ່ ໂອ້ ປາຄໍ່ພີ່ນ້ອງເອີຍ. ນີ້ ຕົ້ມຕອນງ່າຍນີ້ພີ່ນ້ອງເອີຍ. ງ່າຍນີ້ປາຊະນີ້. ຫຶ ໂອ້ ປາເຂັງ ປາເຂັງ ປາເຂັງ. ປາຄໍ່ ຄໍ່ປາດຸກ ປາຄໍ່ລູກຕອນ. ບໍ່ຄືນີ້ເດ້ບໍ່? ໂອ້ຍ ລົງແຕ່ເທິງ ຄ້າງໄວ້ກິນກ່ຽວເຂົ້າ. ນີ້ເປັບຊີມາລະ. ຝາກຕິດຕາມເດີພີ່ນ້ອງເດີ ຄລິບຕໍ່ໄປພີ່ນ້ອງ. ຕິດຕາມສາມເທື່ອ. ບາຍບາຍພີ່ນ້ອງເອີຍ.